ສະບາຍດີໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຮຽນພາສາອັງກິດແບບງ່າຍໆ ຕາມສະໄຕ San English Channel. ເຊິ່ງບົດຮຽນທີ່ຈະມາສອນມື້ນີ້ກໍຄື ຄຳຄຸນນາມ ຫຼື adjective ແມ່ນຫຍັງ ພ້ອມກັບຕົວຢ່າງ. ເຮົາມາເບິ່ງນຳກັນເລີຍ. ສຳລັບຄຳຄຸນນາມ ຫຼື adjective ແມ່ນຄຳທີ່ໃຊ້ບົ່ງບອກເຖິງລັກສະນະຕ່າງໆຂອງຄຳນາມ, ຄຳແທນນາມ, ຄຳກຳມະ ແລະ ຄຳຄຸນນາມເອງ. ຕໍ່ໄປນີ້ເຮົາມາເບິ່ງຕົວຢ່າງກ່ຽວກັບຄຳຄຸນນາມວ່າມັນເປັນແນວໃດ. ເຮົາມາເລີ່ມຈາກຄຳສັບທຳອິດ bitter, bitter ແປວ່າຂົມ, spicy, spicy ເຜັດ, bland, bland ແປວ່າຈືດ, salty, salty ເຄັມ, tasty ຫຼືວ່າ tasty ແປວ່າແຊບ, sour, sour ແປວ່າສົ້ມ, sweet, sweet ຫວານ, stingy, stingy ຂີ້ຖີ່, careless, careless ປະໝາດ, curious ຫຼືວ່າ curious ແປວ່າຢາກຮູ້, odd, odd ແປກ ຫຼືວ່າແປກປະຫຼາດ, sleepy, sleepy ເຫງົານອນ, deep, deep ເລິກ, terrific, terrific ແປວ່າດີຢ້ຽມ, real ຫຼືວ່າ real, real ແປວ່າແທ້, fake, fake ປອມ, dry, dry ແຫ້ງ, wet, wet ປຽກ, quiet ຫຼືວ່າ quiet, quiet ມິດງຽບ, loud, loud ດັງ, thin, thin ແປວ່າບາງ ຫຼືວ່າຈ້ອຍ, thick, thick ໜາ, early, early ມາໄວ, late, late ມາຊ້າ, weak, weak ອ່ອນເພຍ, strong, strong ແຂງແຮງ, empty, empty ເປົ່າ ຫຼືວ່າວ່າງເປົ່າ, full, full ເຕັມ, common, common ທຳມະດາ, bend, bend ໂຄ້ງ ຫຼືວ່າງໍ, complex, complex ຊັບຊ້ອນ, broken, broken ແຕກ ຫຼືວ່າຫັກ, daily, daily ລາຍວັນ, dirty, dirty ເປື້ອນ, clean, clean ສະອາດ, sharp, sharp ແຫຼມ, blunt, blunt ແປວ່າປູ, narrow, narrow ແຄບ, wide ກວ້າງ, similar, similar ຄ້າຍຄື, itchy, itchy ຄັນ, fluent ຫຼືວ່າ fluent ແປວ່າຄ່ອງແຄ້ວ, separate, separate ແຍກ, light, light ເບົາ, heavy, heavy ໜັກ, cold, cold ຄັກ ຫຼືວ່າແທ້, suck, suck ແປວ່າຫ່ວຍ, hard, hard ແປວ່າໜັກ ຫຼືວ່າແຂງ, sharp, sharp ອ່ອນ, bright, bright ແຈ້ງ, dark, dark ມືດ, shallow, shallow ຕື້ນ, strange, strange ແປກ, normal, Normal ປົກກະຕິ. Polite Polite ສຸພາບ. Rude Rude ຫຍາບຄາຍ. Famous ຫຼືວ່າ Famous ແປວ່າມີຊື່ສຽງ. Final Final ສຸດທ້າຍ. Friendly Friendly ເປັນມິດ. Funny Funny ຕະຫຼົກ. Gentle Gentle ອ່ອນໂຍນ. Roof Roof ລົມ. Round Round ມົນ ຫຼືວ່າເປັນຮອບ. Touch Touch ຫຍາບ. Certain Certain ແນ່ນອນ. Human Human ມະນຸດ. High High ສູງ. Low ຕ່ຳ. Large Large ກວ້າງໃຫຍ່ ຫຼືວ່າກວ້າງຂວາງ. Long Long ຍາວ. ກໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼືຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ຖ້າເຫັນວ່າຄລິບນີ້ມີປະໂຫຍດ ຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ພົບກັນໃນຄລິບຕໍ່ໄປ.